ສະບາຍດີທຸກຄົນ, ມື້ນີ້ພົບກັບຂ້າພະເຈົ້າອີກເທື່ອໜຶ່ງ ຈັນເກນໄຂ ອຸ້ມວົງ. ມື້ນີ້ຂ້າພະເຈົ້າຈະມີຄລິບມາແນະນຳກ່ຽວກັບວິທີການແອັດພາສາເຂົ້າໃຊ້ງານເນາະ. ໃນຕອນນີ້ພາສາໃນຄອມຂອງຂ້າພະເຈົ້ານີ້ບໍ່ໂຊແລ້ວຕອນນີ້ເນາະ. ເຮັດຈັ່ງໃດເພື່ອຈະໃຫ້ພາສາໂຊ ແລະ ມາເລືອກເອົາຕາມໃຈທີ່ຕ້ອງການເນາະ ແລະ ແອັດພາສາເຂົ້າຕາມໃຈທີ່ຕ້ອງການ. ໂອເຄ ເຮົາມາເບິ່ງກັນເລີຍ. ກ່ອນອື່ນເຂົ້າມາ Control Panel ເນາະ. ໃນ Control Panel ຕົວນີ້ເນາະ ຂ້າພະເຈົ້ານຳມາໂຊຢູ່ເນາະ. ຖ້າວ່າຄອມໃຜທີ່ບໍ່ໂຊ ໃຫ້ມາຄລິກເຂົ້ານີ້ ຂຽນ Control ເນາະ ຂຽນແຕ່ Con ອອກມາໂລດ ກົດເຂົ້ານີ້ ແລະ ເມື່ອກົດເຂົ້າມາໜ້າຕ່າງ Control Panel ແລ້ວ ຖ້າວ່າຄອມໃຜທີ່ບໍ່ປາກົດໜ້າຕ່າງຕົວນີ້ ມັນຈະເປັນແນວນີ້ເນາະ. ຖ້າວ່າເປັນແນວນີ້ ໃຫ້ມາເລືອກຢູ່ Small Icon ເນາະ, ມັນຈະປາກົດເບິດທຸກໜ້າຕ່າງຂອງຢູ່ໃນ Control Panel. ຫຼັງຈາກນັ້ນເລືອກ Region ກົດເຂົ້າ Region ເນາະ. ເມື່ອກົດເຂົ້າ Region ແລ້ວ ມັນຈະມີໜ້າຕ່າງຕົວນີ້ຂຶ້ນມາ, ໜ້າຕ່າງຕົວນີ້ຂຶ້ນມາ ເຮົາມາເລືອກ Language Preference ເນາະ, ກົດເຂົ້າ. ບັດນີ້ເຮົາມາເລືອກແອັດພາສາເຂົ້າໃຊ້ງານເນາະ, ມາເລືອກຢູ່ Add a Language ເນາະ, ຈະເພີ່ມພາສາເຂົ້າຫຍັງ? ຂ້າພະເຈົ້າຈະເພີ່ມພາສາລາວ. ໂອເຄ ລາວນີ້ແຫຼະ, ກົດ Next Install ເພີ່ມອີກ. ປົກກະຕິແລ້ວຈະໃຊ້ພາສາລາວ ພາສາໄທຫຼັກເປັນຫຼັກເນາະ, ພາສາອັງກິດແດ່ ອັງກິດນີ້ແຫຼະ ເປັນພາສາໄທ. ນີ້ ເລືອກຕົວນີ້ ຫຼັງຈາກກົດ Next Install ຈະເຫັນປາກົດເຫັນວ່າມີພາສາມາໃຫ້ເຮົາເລືອກແລ້ວ ດຽວນີ້ ນີ້ ໂຊມາແລ້ວເນາະ. ບັດນີ້ເຮົາຈະມາຕັ້ງຄ່າການໃຊ້ງານເນາະ, ເຮັດແນວໃດ? ວິທີການ ປຸ່ມລັດໃນການແປງປ່ຽນພາສາ ເມື່ອເຮົາພິມເອກະສານນີ້ ເຮົາບໍ່ຕ້ອງມາເອົາເມົາສ໌ມາຈີ້ໃສ່ນີ້ ເພື່ອປ່ຽນພາສາຂຶ້ນລົງຕາມທີ່ຕ້ອງການແນວນີ້ເນາະ. ເຮົາຈະມາເບິ່ງນຳກັນ ເຮົາວ່າປຸ່ມລັດເຮົາຈະໃຊ້ແນວໃດ. ໃຫ້ພວກທ່ານເຂົ້າມາຢູ່ນີ້ເນາະ Spelling Typing and Keyboard Setting ນີ້ ຄລິກເຂົ້າມານີ້ເນາະ. ຫຼັງຈາກນັ້ນຕູດຫາຄຳວ່າ Advanced Keyboard Setting ເນາະ ແລ້ວກໍເຂົ້າມາ Language Bar Option ນະ ຈະປາກົດໜ້າຕ່າງຕົວນີ້ຂຶ້ນມາ. ໜ້າຕ່າງຕົວນີ້ແມ່ນຫຍັງ? ໃຊ້ແມ່ນຫຍັງ? ໃຊ້ເພື່ອຫຍັງ? ໜ້າຕ່າງຕົວນີ້ໃຊ້ເພື່ອຕັ້ງຄ່າປຸ່ມລັດໃນການປ່ຽນພາສາເນາະ. ໂອເຄ ເຮົາຈະມາເຂົ້າວ່າ Advanced Key Setting ໃນຕົວນີ້ຂ້າພະເຈົ້າໄດ້ຕັ້ງໄວ້ແລ້ວເນາະ ວ່າ Control 1 ເປັນພາສາລາວ. ກໍລະນີທີ່ວ່າຖ້າພວກທ່ານບໍ່ທັນໄດ້ໃຊ້ ມັນຈະເປັນແນວນີ້. ໂອເຄ ເຮົາຈະກັບຄືນກ່ອນເນາະ. ຖ້າວ່າເຮົາບໍ່ທັນຕັ້ງມາ ບໍ່ທັນຕັ້ງ ເມື່ອກົດເຂົ້າມາ ມັນຈະເປັນແນວນີ້ໂລດ ນີ້ເນາະ. ເມື່ອບໍ່ທັນຕັ້ງ ມັນຈະເປັນຈັ່ງຊີ້. ເມື່ອເຂົ້າມາຕົວນີ້ ເມື່ອກົດເຂົ້າມາຈັ່ງຊີ້ ມັນຈະເປັນແນວນີ້. ໝາຍຄວາມວ່າທຸກພາສາຕົວນີ້ ພາສາອັງກິດ ພາສາລາວ ພາສາໄທນີ້ ບໍ່ທັນຕັ້ງຄ່າຫຍັງ ໂດຍຈະມີພຽງແຕ່ປ່ຽນພາສາໄດ້ຢູ່ທີ່ແນວນີ້ ມາປ່ຽນຢູ່ນີ້ຊື່ໆ ໂດຍບໍ່ທັນມີປຸ່ມລັດ. ຖ້າຢາກຕັ້ງປຸ່ມລັດ ແມ່ນເຮົາຄລິກໃສ່ພາສາທີ່ຕ້ອງການຢາກຕັ້ງ ຄລິກເຂົ້າເນາະ. ຫຼັງຈາກນັ້ນມາ Change Key Sequence ຫຼັງຈາກນັ້ນກົດເປີດການໃຊ້ງານ. ໃນການເປີດການໃຊ້ງານ ມັນຈະມີປຸ່ມ Control ເປັນປຸ່ມຫຼັກນະ ປຸ່ມ Control ປຸ່ມ Shift ສະນັ້ນເຮົາຈະເອົາປຸ່ມ Control ນີ້ຊະເນາະ ຕາມດ້ວຍເລກ 1. ໝາຍຄວາມເປັນຫຍັງຈະເລກ 1 ເລກຫຍັງກໍໄດ້ຕາມທີ່ຕ້ອງການ. ເພາະສະນັ້ນປຸ່ມ Control ມັນຈະໃກ້ກັບເລກ 1 ເຮົາປ່ຽນເອົາເລກ 1. ໃນຕົວນີ້ປຸ່ມ Control ເລກ 1 ນີ້ແມ່ນປ່ຽນພາສາອັງກິດ. ປຸ່ມ Control ເອົາເປີດການໃຊ້ງານອີກ ປຸ່ມ Control ເລກ 2 ໃຫ້ເປັນພາສາລາວ ເລກ 3 ປຸ່ມ Control ພາສາ ເປັນ 3 ນີ້ເປັນພາສາໄທ. ໂອເຄ ຫຼັງຈາກນັ້ນກົດໂອເຄ ຢືນຢັນ. ເອົາ ເຮົາມາລອງເບິ່ງພາສາມັນ. ຕົວນີ້ຂ້າພະເຈົ້າບໍ່ໄດ້ກົດຫຍັງ ເອົາມາບາດນີ້ ຂ້າພະເຈົ້າຈະກົດ Control ເລກ 1 ເປັນພາສາອັງກິດ, Control ເລກ 2 ເປັນພາສາລາວ, ກົດ Control ເລກ 3 ເປັນພາສາໄທ. ເນາະ. ແຕ່ວ່າໃນຄລິບນີ້ກໍເບິດພຽງເທົ່ານີ້. ຫວັງວ່າຈະເປັນປະໂຫຍດບໍ່ຫຼາຍກໍຄົງໜ້ອຍແກ່ທ່ານຜູ້ຊົມເນາະ. ສາມາດຕິດຕາມຊ່ອງຢູທູບເນາະ ເບສິກໄອທີ KKK ໄດ້. ຂໍຂອບໃຈ.